ທີ່ໄປກວດເລືອດມາແລ້ວພົບວ່າໄຂມັນດີ ຫຼື HDL ຕ່ຳຜິດປົກກະຕິ, ທັງທີ່ກໍຄຸມອາຫານດີແລ້ວ. ຟັງທາງນີ້ເດີ້, ເຈົ້າອາດຈະກຳລັງຂາດສານອາຫານສຳຄັນຢູ່. ຮູ້ບໍ່? HDL ປຽບເໝືອນພະນັກງານທຳຄວາມສະອາດທີ່ຄອຍລ້າງໄຂມັນອອກຈາກເສັ້ນເລືອດ. ແຕ່ຖ້າພະນັກງານກຸ່ມນີ້ຫຼຸດລົງ, ເສັ້ນເລືອດຂອງເຈົ້າກໍສ່ຽງອຸດຕັນໄດ້ງ່າຍຂຶ້ນ. ຊິງມີຜົນໂດຍກົງຕໍ່ການຄວບຄຸມລະດັບໄຂມັນໃນເລືອດ. ຖ້າຮ່າງກາຍຂາດຊິງ, ລະດັບ HDL ມັກຈະຫຼຸດຕ່ຳລົງຢ່າງໜ້າຕົກໃຈເດີ້. ຊິງເຮັດໜ້າທີ່ຊ່ວຍຂະບວນການເຜົາຜານໄຂມັນ ແລະ ຄາໂບໄຮເດດ, ໃນຂະນະທີ່ວິຕາມິນຊີຊ່ວຍປ້ອງກັນບໍ່ໃຫ້ໄຂມັນຕົວຮ້າຍຖືກປ່ຽນເປັນຂີ້ໝ້ຽງເກາະເສັ້ນເລືອດ. ການຂາດຊິງບໍ່ໄດ້ເຮັດໃຫ້ແຕ່ຜົມຫຼົ່ນ ຫຼື ເປັນສິວ, ແຕ່ມັນຍັງສົ່ງຜົນເຖິງລະບົບຫົວໃຈ ແລະ ເສັ້ນເລືອດ ຜ່ານການເຮັດວຽກຂອງ HDL ທີ່ບໍ່ມີປະສິດທິພາບນັ້ນເອງ. ການເຕີມແຮ່ທາດພື້ນຖານຢ່າງຊິງ ແລະ ວິຕາມິນຊີ ຊ່ວຍໃຫ້ລະບົບພາຍໃນຂອງເຈົ້າສົມດຸນ ແລະ ຮັກສາລະດັບໄຂມັນດີໃຫ້ຢູ່ໃນເກນທີ່ປອດໄພ. ການເບິ່ງແຍງເສັ້ນເລືອດບໍ່ໄດ້ມີແຕ່ການຫຼຸດຂອງມັນ, ແຕ່ຕ້ອງເຕີມຕົວຊ່ວຍຢ່າງຊິງເຂົ້າໄປນຳ ເພື່ອໃຫ້ໄຂມັນດີຂອງເຈົ້າກັບມາເຮັດວຽກໄດ້ເຕັມຮ້ອຍເດີ້.